ບາຍດີທຸກຄົນ ສະບາຍດີ ສະບາຍດີ. ມື້ນີ້ແມ່ບ້ານຊິພາເລາະ ເປັນສາວຂາເລາະ ຈັກຊິໄປໃສກໍບໍ່ຮູ້ ແລ້ວແຕ່ໂຊເຟີ. ອາກາດດີໆ ອາກາດເຢັນ ແຕ່ວ່າແດດ ນາງກໍເປັນຫວັດອະປິດອະປິດ. ໃກ້ຊິຮອດແລ້ວບາດນີ້ນະ. ຊິມາຕະຫຼາດຂະເໝນ ຊິມາຊື້ໝາກໝອກໝາກມ່ວງ ຊື້ມະລອກຕອກແຕກ. ຄຳວ່າມະລອກຕອກແຕກ ຄັນມາແຕ່ລະເທື່ອແມ່ ຢຽບຫຼັກຮ້ອຍພຸ້ນລະ ຊື້ເຄື່ອງ. ຮ້ານຂະເໝນ ຮ້ານຂະເໝນ ພາແມ່ບ້ານມາ. ດຽວນີ້ມາຮ້ານທີສາມແມ່ນບໍ່ວຽງ? ຮ້ານທີສາມ ຮ້ານທີສາມລະ ພໍ່ແມ່ພີ່ນ້ອງຊາວລາວໝົດທຸກຜູ້ທຸກຄົນເດີ ພວກເຈົ້າເບິ່ງເອົາ. ຄັນໄດ້ມາແລ້ວກໍເປັນຈັ່ງຊີ້ ເອົາບໍ່? ເອົາໜຶ່ງບໍ່? ຮ່ວມກັນເອົາວຽງ ຮ່ວມກັນເອົາ. ເຂົ້າມາລະ ຕະຫຼາດຕະລີ ຕະຫຼາດຂະເໝນ. ໂອ້ ມະເຂືອງາມວຽງ ວຽງ. ເອີ ເອົາ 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 ເຮົາໄປເອົາຢູ່ໃນຫວາ ຫຼືວ່າເອົາອັນ ຖົງມາໃສ່ເອົາ ເອົາຖົງມາໃສ່ເອົາຫວາ? ເອົາມັດໜຶ່ງແມ່ນາງ ງາມເດ້ ເອົາໄປແກງ ເຮົາເອົາໄປແກງໃສ່ກະດູກກະດ້ຽວຫຍັງກະແຊບເດ້. ເອົາມັດໜຶ່ງ ເຄ່ຍເອົາຢູ່ພື້ນລົງຂຶ້ນມາເທິງ ແນ່ ໂຕນ້ອຍໆນີ້ນະ. ຕະປອດຕະແປະ ດອງໃສ່ນ້ຳສົ້ມແມ່ນບໍ່? ອັນເກືອຂອງເມກາຫັ້ນນະ ມັນເປັນວ່າພິໂກ້ ພິໂກ້ຊອດຫັ້ນນະວຽງ. ບໍ່ມີພິໂກ້ຊອດ. ເອົາຊອດທຳມະດາກໍໄດ້ນະ. ໄດ້ ແຕ່ວ່າໃສ່ນ້ຳສົ້ມສາຍຊູ ນ້ຳຕານເລັກນ້ອຍ. ເອົາ ເອົາ ເຮົາສອງຄົນນີ້ໄປຮ້ານໃດນີ້ ຮ້ານນັ້ນກໍຊິດີໃຈເນາະ. ເອົາກະດອກກະເດຍ. ນີ້ ເຂົ້າມາທາງໃນມາເບິ່ງວ່າມັນມີຫຍັງ ມີຫຍັງ ມີໝາກມ່ວງ ໝາກມັນ ໝາກຫຍັງ. ໝາກມ່ວງນ້ອຍ ບລັອກໜຶ່ງ 31 ໂດລາ. ໝາກມ່ວງຮີດບ້ານເຮົາຫັ້ນນະພີ່ນ້ອງເດ້ ເປັນບລັອກນີ້ 34 ດອນ ມີ 20 ໂລ ເອີ 20 ພາວ 34 ດອນ 99 ພີ່ນ້ອງເອີຍ. ໝາກມ່ວງນີ້ນະ ແມ່ບ້ານກໍຈະເອົາບລັອກໜຶ່ງຫັ້ນແຫຼະ. ມັນຈະນ້ອຍແບບນີ້ ຈະນ້ອຍອີ່ຫຼີ ນ້ອຍໆ ປະຕອດປະແຕະ. ມີຮອດໝາກກອກ ໝາກແກກ ໝາກຖົ່ວພູ ນີ້ ມັນກະມີໝົດຄືຢູ່ບ້ານເຮົາແຫຼະພີ່ນ້ອງເອີຍ. ມີຮອດຂີງສົດ ຂີງອ່ອນ ຂີງອ່ອນ ພາວເທົ່າໃດກະບໍ່ຮູ້. ນີ້ມີຮອດອັນ ຜັກເນົ່າ ຜັກເນົ່າ ຜັກຄະ ບ້ານຂ້ອຍກະເອີ້ນຜັກຄະ. ເວົ້າໄປເວົ້າມານາງກະຊິເອົາມັດໜຶ່ງ ໄປເຮັດຫຍັງກະບໍ່ຮູ້ ແຕ່ວ່າເອົາໄປນີ້ແຫຼະ. ເອີ ໝາກໝີ່ ໝາກໝີ່ ຈະມີຂາຍເຂົ້າຕອກເຂົ້າຕົ້ມອີ່ຫຍັງ. ໂອ້ ໝາກມ່ວງນີ້ ງາມຂະໜາດ ໝາກມ່ວງນີ້ນະ ພາວໜຶ່ງ 5 ດອນ 99 ຕໍ່ພາວ. ຄັນຊິເວົ້າກະຖືກເດ້ນີ້ ຢູ່ບາງຕະຫຼາດເປັນ 8 ດອນ 9 ດອນຕໍ່ພາວ ຕະຫຼາດອັນນີ້ຢາກຖືກ ອັນນີ້ກະ 6 ດອນ 99. ເອີ ຈັກໜ່ອຍ ອັນນີ້ໝາກມ່ວງຂຽວສະເຫວີຍນະພີ່ນ້ອງ 6 ດອນ 99 ຕໍ່ພາວ. ເວົ້າໄປເວົ້າມາກະ ອັນນີ້ 5 ດອນ 99. ເອົາໝາກໜຶ່ງໄປຊີມ. ກະຈະມີໝາກບວບໝາກຫຍັງຄືບ້ານເຮົາຫັ້ນລະພີ່ນ້ອງເດ້. ກະບໍ່ໄດ້ແພງ ລາຄາກະປົກກະຕິ. ອັນນີ້ກະໂອເຄຢູ່ເດ້ ໄດ້ 2 ດອນປາຍ. ຂີງນ້ອຍຂີງໃຫຍ່ ເປັນຄາເປັນຫຍັງກະມີຄືບ້ານເຮົາຫັ້ນລະ. ໃຫ້ມາເພາະຂົມກະເດົາກະແດ່ວກະມີແຕ່ດອນປາຍຊື່ໆ. ໃບຕອງກະດອນ 99 ຕໍ່ອັນຫັ້ນນະ ດອນ 99. ແຕ່ວ່າສະເພາະຂ້ອຍ ຂ້ອຍມັກທີ່ວ່າອັນເຂົາເຈົ້າຕັດມາແລ້ວຫັ້ນນະ ມັນສະບາຍ ມັນງາມ ມັນອັນນັ້ນ. ຈະປະມານນີ້ແຫຼະ ໃບຢານອກຢານາງ ຫຍັງກໍ. ອັນນີ້ກະຜັກທຽມ ດອນ 99 ຕໍ່ອັນໜຶ່ງນີ້ນະ ແພັກໜຶ່ງນີ້ນະ ກະພໍຊື້ຢູ່ເດ້ລະ. ອັນນີ້ຈະເປັນຜັກແຄບເນາະ ບ້ານຂ້ອຍກະເອີ້ນຜັກແຄບ ຫຼືວ່າຜັກຕຳນິນ. ມີຮອດຜັກຕຳນິນພີ່ນ້ອງເອີຍ. ພີ່ນ້ອງເອີຍ ເບິ່ງຊຶງນະ ຊຶງອັນທີ່ວ່າແມ່ບ້ານໃສ່ກະລຸ້ນນີ້ເນາະ. ອັນນີ້ 34 ດອນ ແລ້ວກະອັນນີ້ແບບນີ້ ມີໝົດທຸກຊະນິດຊຶງ. ອັນນີ້ເທົ່າໃດ 59 ແບບນີ້ກະງາມ. ເບິ່ງດູ ມີຮອດແບບລຸ້ນໃຫຍ່ ລຸ້ນຊິເອົາສ່ຳໃດ ຊຶງ ມີໝົດເດ້. ໝາກຂອກໝາກຂາມ ໝາກຂາມສົດໆ ມັນກະມີຄືບ້ານເຮົາເດ້. ຂຽບໝູສົດເດ້ພີ່ນ້ອງ ເຂົາເຈົ້າທອດຂຽບໝູສົດຫັ້ນນະ ເຫັນບໍ່ ສົດ. ຖົ່ວງອກ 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 ງາມຄັກງາມແນ່. ເວົ້າແລ້ວກະຈະເອົາຈັກສອງອັນ. ມີຮອດຄົກຮອດສາກ ມີຮອດອັນອີ່ຫຍັງເກາະ ບິນທະບາດນະ ຜູ້ໃດຊິໄປບວດໄປຫຍັງກະ 50 ດອນເດ້ ອັນບາດນີ້ນະ 50 ດອນພີ່ນ້ອງ. ທາງນາງຕູ້ກະຊິເອົາ ແລ້ວກະ ອັນນີ້ເຂົາເຈົ້າເຮັດຫຍັງແບບນີ້ ວຽງ ແມ່ນຫຍັງ? ເຄືອເຂົາເຈົ້າໄປເຮັດແກງອັນນ່າ ແກງ ແກງແບບຂະເໝນຫວາ? ເອີ ສະເລາະກະໂກ້ເຂົາເອີ້ນ. ໂອ້ ຫວາ ສະເລາະສະເລະອີ່ຫຍັງກໍບໍ່ຮູ້. ໝາກອັນນີ້ກໍງາມເດ້ນີ້ ໝາກຊູນີ້ນະ. ເອີ ອັນນີ້ກະເພົາ ມີຮອດໃບກະເພົາສົດພີ່ນ້ອງ. ເອີ ໝາກມັງຄຸດ. ໂອ້ ເວົ້າຜິດເວົ້າຖືກ. ພາວໜຶ່ງ 7 ດອນ 99. ຮະ? ໝາກຫຸ່ງຫວາ? ໂອ້ ເອົາ ເອົາ ເຫັນຫຍັງກໍເອົາ ເອົາແລ້ວກໍເອົາ. ອັນນີ້ກໍຈະເປັນປະເພດ ນີ້ ຜັກນາງເລີດ. ໂອ້ ງາມເດ້ພີ່ນ້ອງເອີຍ ຂ້ອຍກໍສະອອນຜັກນາງເລີດນະ. ແລ້ວກໍຜັກມິ້ນ ຜັກອີ່ຫຍັງນີ້ແຫຼະ ຜັກແພວ ຜັກຂາວທອງ ມີສັບປະຜັກ ໝາກຖົ່ວ ໝາກເຊຍ ນີ້ ຜັກອັນອີ່ຫຍັງເກາະ ຜັກຂະແຍງ ງາມ ງາມ ຜັກຂະແຍງ ຫອມເດ້. ໄປເບິ່ງຜັກຫວານນະ ມີຮອດຜັກຫວານ. ວ່າໄປວ່າມານີ້ ເອົາໄປແກງກິນກໍດີເດ້ນີ້ນະ ຜັກຫວານນີ້ນະ. ຈັກເພິ່ນເອົາມາແຕ່ໃສ? ຮະ? ໜ້າຜັກຫວານນະ. ເອີ ເຮັດອັນນີ້ກໍໄດ້ເລີຍ ເຮັດເຂັມທອງ ເອົາແນວລະຢ່າງ. ເອີ ວຽງ ເຮົາຄິດວ່າເຮົາບໍ່ຊື້ ໂຕຊື້ແລ້ວກໍເຮັດ ແລ້ວກໍເຮົາປັນໃຫ້ເຮົາຖ້ວຍໜຶ່ງ. ໝາກຫຸ່ງກໍງາມແທ້ງາມວ່າ ເອີ ທັງງາມທັງສົດ. ເລືອກໜ່ວຍຍາວຫຼືເລືອກໜ່ວຍປ້ອມ? ວຽງ ເອົາໜ່ວຍຍາວຫຼືເອົາໜ່ວຍປ້ອມ? ໜ່ວຍປ້ອມ ໜ່ວຍຍາວຫວາ? ອັນນີ້ໂອເຄບໍ່? ໜ່ວຍນີ້ເນາະ. ຮະ? ວ່າແນວເດີ. ເອີ ໜ່ວຍນີ້ແຫຼະມັນຍັງກອບ. ເຮັດຈັ່ງໃດຊິຮູ້ວ່າກອບ? ຕົບດັງປຸບໆນີ້. ພາວໜຶ່ງດອນ 79 ກໍໂອເຄ. ໂອເຄ ເນຍ ໃສ່ນຳກັນນີ້. ມາຕະຫຼາດທີສາມແລ້ວນີ້ນະ. ໂອເຄ ມີເນາະ ໃນກ້ອງມີຮອດອັນນັ້ນ ມີຮອດເຕົາໄຟຄືບ້ານເຮົາ ເຕົາດັງຖ່ານຫັ້ນນະ. ນີ້ກະ ໂອ້ ປານິນໂຕບັກໃຫຍ່ວຽງ. ອັນປານິນ ປານິນໂຕໃຫຍ່ໆ ພາວໜຶ່ງ 2 ດອນ 79 ໂຕນີ້ມີແຕ່ 10 ດອນ ໂຕບັກໃຫຍ່ໆ. ວ່າໄປວ່າມາກະເອົາໂຕໜຶ່ງໄປປີ້ງກິນກະດີເດ້ ໄປປີ້ງພັນ. ວຽງ ປານິນໂຕໃຫຍ່ໆ. ຕາຍ ອີ່ພໍ່ອີ່ແມ່ ພີ່ນ້ອງເອີຍ ຂ້ອຍບໍ່ເຄີຍເຫັນປາອັນນີ້ໂຕໃຫຍ່ຈັກເທື່ອ. ປົກກະຕິມັນກະສ່ຳຝ່າມືຊີ້ເນາະ ວຽງເນາະ. ອັນນີ້ມັນຫຍັງໂຕພິລຶກພິໂລ 5 ດອນ 99 ໂຕນີ້ 25 ດອນ. ປາສີເຫຼືອງຫັ້ນນະ ພີ່ນ້ອງເອີຍ. ໂອ້ ມາຍກອດ ໂຕບັກໃຫຍ່ໆ ອີ່ພໍ່ອີ່ແມ່ຂ້ອຍ. ນີ້ພີ່ນ້ອງເອີຍ ວ່າມາເອົາແຕ່ໝາກມ່ວງວ່າຊັ້ນ ເບິ່ງສະພາບ ມີ ອັນນີ້ກໍມາມ່າ ມາມ່າ ມາມ່າ ມາມ່າລາຄາ ອັນແມ່ບ້ານຊື້ ອັນ ຂ້ອຍວ່າຂ້ອຍຊິເປັນໂຊເຟີບໍ່ ແຕ່ມັນຊື້ໄດ້ ຊື້ຢູ່ຕະຫຼາດໜຶ່ງຫັ້ນ 13 ດອນ 99 ແມ່ນບໍ່? ບັດມາຮ້ານທີສອງ ບັດມາຮ້ານທີສອງ 11 ດອນ 99 ຈັກຫຼຸບທຶນຫຼືກຳໄລກໍບໍ່ຮູ້. ເອີ ເຈົ້າເອີຍ ວຽກການເຂົາກໍບໍ່ໄດ້ເຮັດ ຂ້ອຍກໍໄດ້ເອົານຳມັນ. ຈະປະມານນີ້ພີ່ນ້ອງເອີຍ ໄປກ່ອນເດີ. ເຈົ້າ ຜູ້ຂ້ອຍມາແວະ.